ຄວາມຈິງເຖິງມັນຊິເຈັບ, ແຕ່ກໍຟັງໃຫ້ຈົບກ່ອນ. ເຈົ້າກຳລັງໃຊ້ຊີວິດຢູ່ກັບທັດສະນະຄະຕິລົບໆ ທີ່ມັນກຳລັງທຳລາຍຕົວເອງຢູ່ບໍ່? ບາງທີກໍງົງວ່າຊີວິດເປັນຫຍັງຄືວົກວົນຢູ່ຈຸດເກົ່າ, ແຕ່ບໍ່ໄດ້ຮັບການເຕີບໂຕ. ບາງຄັ້ງມັນບໍ່ໄດ້ເປັນເພາະໃຜດອກ, ແລະກໍບໍ່ໄດ້ເປັນຍ້ອນບັນຫາທີ່ມັນລຽງໂຕເຂົ້າມາໃນຊີວິດ, ແຕ່ເປັນເພາະຄວາມຄິດທີ່ມັນວົກວົນທຳລາຍຕົວເອງ ຜ່ານທັດສະນະຄະຕິທີ່ເຮົາມີຕໍ່ຄົນອື່ນ. ການແນມອອກໄປເພື່ອຈັບຜິດ ມັນບໍ່ໄດ້ເຮັດໃຫ້ຊີວິດເຮົາກ້າວໄປທາງໜ້າ, ແຕ່ການຫັນກັບເຂົ້າມາເບິ່ງຕົວເອງ ຈະເຮັດໃຫ້ເຮົາເຫັນຂໍ້ບົກຜ່ອງທີ່ຕ້ອງແກ້ໄຂ. ປ່ຽນຈາກໂທດວ່າຄົນນັ້ນບໍ່ດີ, ຄົນນີ້ບໍ່ໄດ້ດັ່ງໃຈ, ເປັນກັບມາເບິ່ງນິໄສທີ່ເຮົາຈະຕ້ອງແກ້ໄຂຕົວເອງດີກວ່າ. ບໍ່ມີໃຜດີເພີເຟັກໄປທຸກເລື່ອງ, ບໍ່ມີໃຜຂາວສະອາດໄປທຸກຢ່າງ. ເຊັ່ນດຽວກັບຕົວເອງທີ່ຍັງມີຫຼາຍຈຸດທີ່ຕ້ອງແກ້ໄຂ. ເຮົາທຸກຄົນກໍຕ່າງໃຊ້ຊີວິດເພື່ອການເຕີບໂຕກັນທັງນັ້ນ. ເຊື່ອວ່າຄົນທີ່ເຫັນຂໍ້ຜິດພາດຕົວເອງໄວທີ່ສຸດ ຈະເປັນຄົນທີ່ຍ່າງໄກກວ່າຄົນອື່ນ, ເພາະຮູ້ແລ້ວເດ້ວ່າຈະຕ້ອງພັດທະນາຢູ່ຈຸດໃດ. ສ່ວນໃຜທີ່ເອົາແຕ່ຈັບຜິດຜູ້ອື່ນ, ເຮົາຈະເຫັນແຕ່ຄວາມຜິດພາດຂອງເຂົາ ແລະ ລືມຄວາມຜິດພາດຂອງຕົວເອງຄືກັນ. ມື້ໃດທີ່ທັດສະນະຄະຕິເຮົາປ່ຽນ, ໂລກທີ່ເຮົາແນມກໍຈະປ່ຽນໄປ. ຫຼຸດອະຄະຕິ ແລະ ເພີ່ມທັດສະນະຄະຕິທີ່ດີເພື່ອຕົວເອງ. ຢ່າແນມວ່າໃຜຈະຕ້ອງເປັນຄືເຮົາ ແລະ ຢ່າແນມວ່າຄວາມຜິດພາດຂອງເຂົາຄືບັນຫາຂອງຕົວເອງ. ເຮົາຈະເຄົາລົບໃນຄວາມເປັນຜູ້ອື່ນ ໂດຍທີ່ບໍ່ດູຖູກປັນຍາ ແລະ ຖານະຂອງໃຜ. ຈັບດີໃຫ້ເຫັນຂໍ້ດີທີ່ເຂົາເປັນ ເພື່ອບັນທຶກເລື່ອງລາວໃນໃຈໄວ້ແຕ່ເລື່ອງໃສໆ. ເລີກໂທດໃຜ ແລະ ກັບມາເບິ່ງໃຈຕົວເອງ. ໃຈເຮົາບໍ່ໄດ້ມີອຳນາດພໍທີ່ຈະໄປໂທດຄົນອື່ນ, ແຕ່ຖ້າກັບມາໂທດຕົວເອງ, ເຮົາມີອຳນາດມາກພໍທີ່ຈະແກ້ໄຂຕົວເອງໄດ້. ຄົນທີ່ໂທດຄົນອື່ນຈະຕິດຢູ່ໃນວັງວົນເດີມໆຕະຫຼອດໄປ, ແຕ່ຄົນທີ່ກ້າຍອມຮັບຜິດ ແລະ ຮູ້ຄວາມຜິດພາດ ຄືຄົນທີ່ເຫັນກຸນແຈຄວາມປ່ຽນແປງຊີວິດໃນມືຂອງເຂົາເອງ.